ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງບໍລິຄຳໄຊ ສົມທົບກັບສະຫະພັນແມ່ຍິງແຂວງ, ຄະນະບໍລິຫານງານຊາວໜຸ່ມແຂວງ, ພະແນກແຮງງານສະຫວັດດີການສັງຄົມແຂວງບໍລິຄຳໄຊ ລົງຕິດປ້າຍຄຳຂວັນໂຄສະນາສະຕິກເກີ ຢ່າຫຼົງເຊື່ອຄຳຊັກຊວນວຽກສະບາຍ, ລາຍໄດ້ສູງບໍ່ມີຈິງ, ທ່ານອາດຕົກເປັນເຫຍື່ອການຄ້າມະນຸດ. ໂດຍການນຳພາຂອງທ່ານພັນໂທ ໄຊມະນີ ເພັງສະໄໝ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ, ທ່ານນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງ ພ້ອມດ້ວຍຄະນະ, ມີຕາງໜ້າຊາວໜຸ່ມແຂວງ, ຄະນະດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ມີພາກສ່ວນກ່ຽວຂ້ອງ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ເນື່ອງໃນໂອກາດວັນສາກົນຕ້ານການຄ້າມະນຸດ 30 ກໍລະກົດຂອງທຸກໆປີ ທີ່ຈະໝູນວຽນມາບັນຈົບຄົບຮອບອີກຄັ້ງ, ການລົງຕິດປ້າຍໂຄສະນາສະຕິກເກີຢູ່ຫ້າຈຸດຄື ສວນສາທາລະນະທ່ານ ສີສົມພອນ ລໍວັນໄຊ, ດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ດ່ານປະເພນີທ້ອງຖິ່ນປາກຊັນ ບຶງການ, ກອງບັນຊາການ ປກສ ແຂວງຫຼັງເກົ່າຄ້າຍມີໄຊ ແລະ ກອງບັນຊາການ ປກສ ແຂວງຫຼັງໃໝ່ຄ້າຍອະນຸສອນໄຊ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ໃນປັດຈຸບັນການຄ້າມະນຸດຍັງຄົງເປັນບັນຫາທີ່ສັງຄົມຕ້ອງໃຫ້ຄວາມສຳຄັນ, ໂດຍມີກຸ່ມມິດສາຊີບນຳໃຊ້ຮູບແບບການຊັກຊວນທີ່ຫຼາກຫຼາຍ, ໂດຍສະເພາະການໂຄສະນາວຽກສະບາຍລາຍໄດ້ສູງ ເພື່ອຫຼອກລວງປະຊາຊົນໃຫ້ຕົກເປັນເຫຍື່ອ. ບັນດາພາກສ່ວນທີ່ກ່ຽວຂ້ອງຈຶ່ງຮຽກຮ້ອງໃຫ້ປະຊາຊົນເພີ່ມຄວາມລະມັດລະວັງ, ບໍ່ຫຼົງເຊື່ອຄຳຊັກຊວນ ຫຼື ຂໍ້ສະເໜີທີ່ເກີນຄວາມເປັນຈິງ, ພ້ອມທັງກວດສອບຂໍ້ມູນຂອງນາຍຈ້າງ ຫຼື ບໍລິສັດໃຫ້ຮອບຄອບ ກ່ອນຕັດສິນໃຈເດີນທາງໄປເຮັດວຽກ. ການຕົວະຍົວະຫຼອກລວງເອົາຄົນລາວໄປເຮັດວຽກຢູ່ຕ່າງປະເທດ, ການແຕ່ງງານແອບແຝງ ເພື່ອເຂົ້າມາເຄື່ອນໄຫວກະທຳຜິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ດັ່ງນັ້ນ, ການຮູ້ເທົ່າທັນ ແລະ ບໍ່ຫຼົງເຊື່ອຄຳໂຄສະນາເກີນຈິງ ຈຶ່ງຈະຊ່ວຍຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ແລະ ຮ່ວມກັນສ້າງສັງຄົມໃຫ້ປອດໄພສຳລັບທຸກຄົນ.